ລາຍການເມືອງແປ້ງວັນນີ້. ລາຍການນີ້ອອກອາກາດໃຫ້ທ່ານໄດ້ຮັບຟັງກັນທຸກໆວັນອັງຄານ ຕອນເຊົ້າເວລາ 6 ໂມງ 30 ນາທີ ຫາ 7 ໂມງ 00, ຕອນແລງເວລາ 19 ໂມງ 30 ນາທີ ຫາ 20 ໂມງ 00. ເມື່ອໄດ້ມາເຫັນແລ້ວກະຊື່ນໃຈ ດອກຈອງດອກ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ພົບກັນມື້ນີ້ກໍແມ່ນວັນອັງຄານ ວັນທີ 28 ເດືອນກຸມພາ ປີ 2017 ກົງກັບມື້ຂຶ້ນ 3 ຄ່ຳ ເດືອນ 4 ລາວ ພ.ສ. 2559. ມື້ນີ້ຜູ້ດຳເນີນລາຍການຈະນຳເອົາຂ່າວການເຄື່ອນໄຫວຕ່າງໆຢູ່ພາຍໃນເມືອງແປກ ແລະ ບົດມານຳສະເໜີໃຫ້ບັນດາທ່ານໄດ້ຮັບຟັງ, ເຊິ່ງຫົວຂໍ້ຂ່າວສຳຄັນມີດັ່ງນີ້. ເຜີຍແຜ່ເອກະສານທິດທາງເປົ້າໝາຍສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາ. ກອງປະຊຸມເຜີຍແຜ່ຍຸດທະສາດວຽກງານໂພຊະນາການ. ສາມອົງການຈັດຕັ້ງມະຫາຊົນ, ຫ້ອງວ່າການປົກຄອງເມືອງແປກ ແຂວງຊຽງຂວາງ ສ້າງຂະບວນການອອກແຮງງານລວມ. ຜົນງານການເຄື່ອນໄຫວໜ້າທີ່ວຽກງານຂອງແນວລາວສ້າງຊາດເມືອງແປກປະຈຳປີ 2016. ຜົນງານການເຄື່ອນໄຫວວຽກງານຮອບດ້ານຂອງສະຫະພັນແມ່ຍິງເມືອງແປກປະຈຳປີ 2016 ແລະ ຈະໄດ້ຮັບຟັງບົດທີ່ໃສ່ຫົວຂໍ້ວ່າ 68 ປີບົນເສັ້ນທາງການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ, ຄັດມາຈາກໜັງສືພິມປະຊາຊົນ. ກ່ອນທ່ານຈະໄປຮັບຟັງເນື້ອໃນຂອງຂ່າວ, ຈະໃຫ້ບັນດາທ່ານມາຮັບຟັງສຽງເພງຈາກທາງລາຍການຂອງພວກເຮົາຈັກໜຶ່ງສຽງເພງສາກ່ອນ, ແລ້ວຈຶ່ງມາຟັງລາຍລະອຽດຂອງຂ່າວ. ນັ່ງຄິດຊຶມເສົ້າ ແລ້ວເຮົາແຫງນຄໍຂຶ້ນຟ້າ ແນມເຫັນໃບໜ້ານ້ອງຫຼ້າ ປານໃດຊິມາໄປຢູ່ເມືອງກຸງ. ອ້າຍທົນບໍ່ໄຫວ ທາງບ້ານມີເລື່ອງຫຍຸ້ງໆ ນັບແຕ່ນ້ອງໄປຢູ່ເມືອງກຸງ ມີເລື່ອງຫຍຸ້ງໆ ມັນປວດຫົວໃຈ. ເຂົາສາລືກັນ ວ່າອ້າຍໝັ້ນແລ້ວໜີຈາກໄປ ນ້ອງໄປຢູ່ເມືອງໃຫຍ່ ເພາະມີແສງໄຟສົດໃສສ່ອງສີ ຮຸ່ງເຮືອງຈະເລີນ ມ່ວນເຫຼືອເກີນແລ້ວນໍຄົນດີ ຢູ່ກັບໄຟແສງສີ ນ້ອງຄົນດີລືມແສງຕະກຽງ ເຄີຍຢູ່ຮ່ວມຮຽງ ແສງຕະກຽງຖິ່ນບ້ານເຮົາ ເຄີຍໄຕ້ຕະກຽງກິນເຂົ້າ ນ້ອງຍັງເວົ້າຊິບໍ່ໄປໃສ. ອ້າຍສຸດເຫຼືອເກີນ ສຸດເຫຼືອເກີນ ອ້າຍທຳໃຈ ແຕ່ອ້າຍກໍທຳບໍ່ໄດ້ ໝາກຫົວໃຈຂອງອ້າຍເປັນແຜ ນັ່ງຄິດຊຶມເສົ້າ ແລ້ວເຮົາແຫງນຄໍຂຶ້ນຟ້າ ນັບວັນໃຫ້ນ້ອງກັບມາ ເພາະຄົນເຂົາສາວ່ານ້ອງບໍ່ຄືນ. ອ້າຍສຸດຫ່ວມເຫງົາ ຄິດເຖິງເຈົ້າຢູ່ທຸກວັນຄືນ ຍາມນອນຫຼັບໆຕື່ນໆ ຄອຍນ້ອງຄວນຢືນກັບຄືນບ້ານເຮົາ. ເຄີຍຢູ່ຮ່ວມຮຽງ ແສງຕະກຽງຖິ່ນບ້ານເຮົາ ເຄີຍໄຕ້ຕະກຽງກິນເຂົ້າ ນ້ອງຍັງເວົ້າຊິບໍ່ໄປໃສ. ອ້າຍສຸດເຫຼືອເກີນ ສຸດເຫຼືອເກີນ ອ້າຍທຳໃຈ ແຕ່ອ້າຍກໍທຳບໍ່ໄດ້ ໝາກຫົວໃຈຂອງອ້າຍເປັນແຜ ນັ່ງຄິດຊຶມເສົ້າ ແລ້ວເຮົາແຫງນຄໍຂຶ້ນຟ້າ ນັບວັນໃຫ້ນ້ອງກັບມາ ເພາະຄົນເຂົາສາວ່ານ້ອງບໍ່ຄືນ ອ້າຍສຸດງ່ວມເຫງົາ ຄິດເຖິງເຈົ້າຢູ່ທຸກວັນຄືນ ຍາມນອນຫຼັບໆຕື່ນໆ ຄອຍນ້ອງຫວນຢືນກັບຄືນບ້ານເຮົາ. ເຈົ້າ ທ່ານຜູ້ຟັງ, ນັ້ນກໍແມ່ນສຽງເພງມ່ວນໆຈາກທາງລາຍການຂອງພວກເຮົາ ທີ່ໄດ້ເປີດໃຫ້ຟັງໃນຕົ້ນລາຍການ. ຕໍ່ໄປແມ່ນລາຍລະອຽດຂອງຂ່າວ. ໃນຕອນເຊົ້າຂອງວັນທີ 23 ກຸມພາ 2017 ນີ້, ແຂວງຊຽງຂວາງສົມທົບກັບກະຊວງພາຍໃນ ໄດ້ຈັດກອງປະຊຸມເຜີຍແຜ່ຄຳສັ່ງຂອງນາຍົກລັດຖະມົນຕີ ແລະ ຄຳແນະນຳຂອງລັດຖະມົນຕີກະຊວງພາຍໃນ ກ່ຽວກັບການຈັດຕັ້ງປະຕິບັດວຽກງານສາມສ້າງຢູ່ແຂວງຊຽງຂວາງຢ່າງເປັນທາງການ ຢູ່ທີ່ສະໂມສອນເມືອງແປກ. ເປັນກຽດເຂົ້າຮ່ວມເປັນປະທານໂດຍທ່ານ ຄຳແສນ ມະນີວົງ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງຊຽງຂວາງ, ຫົວໜ້າຄະນະຊີ້ນຳວຽກງານສາມສ້າງຂັ້ນແຂວງ, ມີທ່ານ ຄຳມູນ ວິພົງໄຊ ຮອງລັດຖະມົນຕີກະຊວງພາຍໃນ, ຫົວໜ້າຄະນະຊີ້ນຳເຜີຍແຜ່ແນະນຳກ່ຽວກັບວຽກງານສາມສ້າງຂັ້ນສູນກາງ, ມີບັນດາກຳມະການພັກແຂວງ, ມີຄະນະປະຈຳພັກເມືອງ ເຈັດເມືອງໃນທົ່ວແຂວງ ແລະ ມີຫົວໜ້າ, ຮອງຫົວໜ້າພະແນກການຂອງແຂວງ, ເມືອງ ເຂົ້າຮ່ວມ. ໃນກອງປະຊຸມ ທ່ານ ຄຳພັນ ສັກລາສີ ຮອງຫົວໜ້າກົມປົກຄອງທ້ອງຖິ່ນກະຊວງພາຍໃນ ໄດ້ຂຶ້ນເຜີຍແຜ່ຄຳສັ່ງຂອງນາຍົກລັດຖະມົນຕີ ເລກທີ 34/ນຍ ລົງວັນທີ 23 ສິງຫາ 2016 ວ່າດ້ວຍທິດທາງ, ເປົ້າໝາຍ ແລະ ມາດຕະການ ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາ ແລະ ຄຳແນະນຳຂອງລັດຖະມົນຕີກະຊວງພາຍໃນ ເລກທີ 02/ພນ ລົງວັນທີ 14 ກຸມພາ 2017 ກ່ຽວກັບການຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີ ເພື່ອເຮັດໃຫ້ການຈັດຕັ້ງຂັ້ນສູນກາງ ແລະ ທ້ອງຖິ່ນ ຮັບຮູ້, ເຊື່ອມຊຶມ, ເຂົ້າໃຈແຈ້ງຕື່ມກ່ຽວກັບເນື້ອໃນຈິດໃຈ ຄຳສັ່ງຂອງນາຍົກລັດຖະມົນຕີເລກທີ 34/ນຍ ລົງວັນທີ 23 ສິງຫາ 2016 ໃຫ້ເປັນເອກະພາບກັນ ແລະ ສາມາດຈັດຕັ້ງປະຕິບັດໃຫ້ມີປະສິດທິຜົນໃນຂອບເຂດທົ່ວປະເທດ ເພື່ອສືບຕໍ່ຈັດຕັ້ງປະຕິບັດທິດນຳສາມສ້າງເຂົ້າສູ່ລວງເລິກ, ກວ້າງຂວາງ ແລະ ປາກົດຜົນເປັນຈິງຕາມຄາດໝາຍສູ້ຊົນຂອງຄຳສັ່ງດັ່ງກ່າວທີ່ກຳນົດໄວ້. ຈາກນັ້ນ ບັນດາທ່ານທີ່ເຂົ້າຮ່ວມກອງປະຊຸມກໍໄດ້ພ້ອມກັນແລກປ່ຽນຄຳຄິດຄຳເຫັນ ເພື່ອຄວາມກະຈ່າງແຈ້ງໃນຂອດການຈັດຕັ້ງປະຕິບັດວຽກງານສາມສ້າງ ໃຫ້ມີບາດກ້າວຂະຫຍາຍຕົວດີຂຶ້ນ ແລະ ໄດ້ຜົນດີ. ກອງປະຊຸມເຜີຍແຜ່ຍຸດທະສາດວຽກງານໂພຊະນາການ ໄດ້ຈັດຂຶ້ນຢູ່ທີ່ຫ້ອງການສາທາລະນະສຸກເມືອງແປກ ແຂວງຊຽງຂວາງ ໃນວັນທີ 21 ກຸມພາ 2017 ນີ້ຢ່າງເປັນທາງການ. ພາຍໃຕ້ການເປັນປະທານຂອງທ່ານ ດຣ. ລີ ຈື ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງແປກ. ເຂົ້າຮ່ວມໄດ້ມີບັນດາຄະນະກຳມະການຂັ້ນເມືອງດ້ານໂພຊະນາການ ແລະ ພະນັກງານວິຊາການໂພຊະນາການຂັ້ນແຂວງເຂົ້າຮ່ວມ. ໃນກອງປະຊຸມ, ທ່ານ ດຣ. ລີ ຈື ໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າເມືອງເມືອງແປກ ສະບັບເລກທີ 623/ຈມມປ ລົງວັນທີ 3 ຕຸລາ 2016 ວ່າດ້ວຍການຈັດຕັ້ງກອງເລຂາຄະນະກຳມະການຂັ້ນເມືອງດ້ານໂພຊະນາການ ແລະ ພ້ອມນັ້ນກໍໄດ້ຮັບຟັງການເຜີຍແຜ່ເນື້ອໃນເອກະສານ ຈຸດປະສົງຍຸດທະສາດດ້ານໂພຊະນາການຄື ທິດທາງຍຸດທະສາດ 1 ມີສອງຈຸດປະສົງຍຸດທະສາດ, ທິດທາງຍຸດທະສາດ 2 ມີຫ້າຈຸດປະສົງຍຸດທະສາດ, ທິດທາງຍຸດທະສາດ 3 ມີສີ່ຈຸດປະສົງຍຸດທະສາດ ແລະ ໄດ້ອະທິບາຍເນື້ອໃນແຕ່ລະຈຸດປະສົງຍຸດທະສາດ, ພ້ອມທັງສົນທະນາປະກອບຄຳຄິດຄຳເຫັນຂອງພາກສ່ວນຕ່າງໆ ຢ່າງກົງໄປກົງມາ ລະອຽດຈະແຈ້ງ. ຈາກນັ້ນ, ທ່ານນາງ ມະນີວັນ ວິຊາການໂພຊະນາການຂັ້ນແຂວງ ມີຄຳເຫັນແນະນຳວິທີການຈັດຕັ້ງປະຕິບັດຕາມຂັ້ນຕອນຕ່າງໆ ແລະ ໄດ້ເນັ້ນໃຫ້ບັນດາຂະແໜງການ ກໍຄືຄະນະກຳມະການຕ້ອງສ້າງແຜນງານ, ກິດຈະກຳ, ແຜນງົບປະມານ ມາສັງລວມເປັນແຜນການເຄື່ອນໄຫວລະອຽດຂອງຄະນະກຳມະການຂັ້ນເມືອງ ເພື່ອຈັດຕັ້ງປະຕິບັດວຽກງານໂພຊະນາການນີ້ໃຫ້ໄດ້ຮັບຜົນດີ. ໃນວັນທີ 22 ກຸມພາ 2017 ນີ້, ພະນັກງານລັດຖະກອນສາມອົງການຈັດຕັ້ງມະຫາຊົນຄື ຊາວໜຸ່ມ, ກຳມະບານ, ແມ່ຍິງ ຫ້ອງວ່າການປົກຄອງເມືອງແປກ ແຂວງຊຽງຂວາງ ໄດ້ສ້າງຂະບວນການອອກແຮງງານລວມ ເປັນຕົ້ນແມ່ນ ປູກຕົ້ນໄມ້ເພື່ອປະດັບປະດາ, ອະນາໄມບົວລະບັດໜານດອກໄມ້ ແລະ ໃສ່ຝຸ່ນ ພ້ອມເກັບຂີ້ເຫຍື້ອສິ່ງເສດເຫຼືອຕ່າງໆ ອ້ອມຂ້າງຫ້ອງວ່າການປົກຄອງເມືອງແປກ ໃຫ້ມີສີສັນສະອາດຈົບງາມ ແລະ ເປັນຕາໜ້າຢູ່ໜ້າຊົມຂອງແຂກຄົນໄປມາທັງພາຍໃນ ແລະ ພາຍນອກ. ການອອກແຮງງານໃນຄັ້ງນີ້ເປັນການສ້າງຂະບວນການເພື່ອຊົມເຊີຍວັນສ້າງຕັ້ງສະຫະພັນກຳມະບານລາວ ແລະ ຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດ. ທັງເປັນການກະຕຸກຊຸກຍູ້ໃຫ້ພະນັກງານລັດຖະກອນຢູ່ພາຍໃນຫ້ອງວ່າການ ກໍຄືອົງການປົກຄອງເມືອງແປກ ຫັນມາປຸກຈິດສຳນຶກ ເພື່ອຮັດແໜ້ນຄວາມຮັບຜິດຊອບຊ່ວຍເຫຼືອເຊິ່ງກັນແລະກັນ ມາເຮັດກິດຈະກຳຕ່າງໆໃຫ້ດີຂຶ້ນ ແລະ ຖືເປັນວຽກປົກກະຕິໃນການສ້າງຄວາມສະອາດສວຍງາມຢູ່ໃນຂອບເຂດຄວາມຮັບຜິດຊອບຂອງຕົນ. ອົງການແນວລາວສ້າງຊາດແມ່ນອົງການທີ່ເປັນຕົວແທນໃຫ້ແກ່ຊັ້ນຄົນ, ຊົນເຜົ່າ, ສາສະໜາທຸກປະເພດໄວ້ເຄົາລົບ, ປະຕິບັດລັດຖະທຳມະນູນ, ກົດໝາຍ ແລະ ເສີມຂະຫຍາຍສິດເປັນເຈົ້າຂອງທຸກຄົນໃນທົ່ວສັງຄົມ, ໄດ້ປົກປັກຮັກສາມູນເຊື້ອຄວາມສາມັກຄີເປັນປຶກໃນທົ່ວປວງຊົນ. ໃນປີ 2016 ທີ່ຜ່ານມາ, ອົງການແນວລາວສ້າງຊາດເມືອງໄດ້ເອົາໃຈໃສ່ເຄື່ອນໄຫວຕາມພາລະບົດບາດ, ສິດໜ້າທີ່ຂອງຕົນ ດ້ານການເຕົ້າໂຮມຄວາມສາມັກຄີ, ຊຸກຍູ້ນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ເຄົາລົບ, ນັບຖືຮີດຄອງປະເພນີຕ່າງໆຂອງແຕ່ລະເຜົ່າ. ຕະຫຼອດໄລຍະ 1 ປີຜ່ານມາ, ຫ້ອງການແນວລາວສ້າງຊາດເມືອງແປກໄດ້ນຳເອົາເອກະສານ, ມະຕິຕ່າງໆ ລົງເຊື່ອມຊຶມໃຫ້ແກ່ພະນັກງານ, ລັດຖະກອນ, ສະມາຊິກພັກ, ເຈົ້າກົກເຈົ້າເຫຼົ່າ, ຫົວໜ້າຊິງຊາວ, ເຖົ້າແກ່ອາວຸໂສ, ຜູ້ຊົງຄຸນວຸດທິຂັ້ນບ້ານ ໄດ້ສາມກຸ່ມ, 12 ຄັ້ງ, ມີຜູ້ເຂົ້າຮ່ວມ 543 ຄົນ, ຍິງ 187 ຄົນ, ເຂົ້າຮ່ວມຮັບຟັງການເຜີຍແຜ່ມະຕິຄຳສັ່ງຂອງຂັ້ນເທິງ ແລະ ກອງປະຊຸມປາຖະກະຖາວັນສຳຄັນຕ່າງໆ ໄດ້ເກົ້າຄັ້ງ, ມີຜູ້ເຂົ້າຮ່ວມ 405 ຄົນ, ຍິງ 227 ຄົນ. ເປີດກອງປະຊຸມປະຈຳປີຂອງຄະນະກຳມະການແນວລາວສ້າງຊາດເມືອງແປກໄດ້ສອງຄັ້ງ, ມີຜູ້ເຂົ້າຮ່ວມ 89 ຄົນ, ຍິງ 13 ຄົນ. ໄດ້ປັບປຸງອົງການແນວລາວສ້າງຊາດຂັ້ນບ້ານໄດ້ເຈັດບ້ານ, ມີຄະນະແນວລາວສ້າງຊາດບ້ານ 30 ຄົນ, ຍິງແປດຄົນ. ຝຶກອົບຮົມລາຍງານຂ່າວຜ່ານສື່ວິທະຍຸ, ໜັງສືພິມ ໃຫ້ພະນັກງານແນວລາວສ້າງຊາດ 10 ແຂວງພາກເໜືອ, ໜຶ່ງນະຄອນຫຼວງ ແລະ ເຈັດເມືອງຂອງແຂວງຊຽງຂວາງ ແລະ ວຽກງານກວດກາໄດ້ສອງຄັ້ງ, ເຂົ້າຮ່ວມລົງມອບເຄື່ອງຊ່ວຍເຫຼືອຄອບຄົວທີ່ທຸກຍາກຢູ່ໃນເມືອງແປກໄດ້ເຈັດບ້ານ, ລວມເປັນມູນຄ່າ 5 ລ້ານກວ່າກີບ ແລະ ມອບເງິນສ້າງຫ້ອງການບ້ານອ່າງ 5 ລ້ານກີບ, ລົງເກັບກຳຂໍ້ມູນຊົນເຜົ່າໄດ້ສອງບ້ານຄື ບ້ານຄາຍ ແລະ ບ້ານນ້ຳຂະ. ປັດຈຸບັນຢູ່ເມືອງແປກຍັງມີການເຊື່ອຖືສາສະໜາ, ຮີດຄອງປະເພນີທີ່ແຕກຕ່າງກັນເຊັ່ນ ສາສະໜາພຸດ, ສາສະໜາຄຣິສຕຽນ ແລະ ການນັບຖືຜີ. ຜ່ານມາການເກັບກຳສະຖິຕິສາສະໜາພຸດໃນທົ່ວເມືອງມີ 85 ວັດ, ມີພະສົງ 162 ອົງ, ສາມະເນນ 210 ອົງ, ມີພະພຸດທະຮູບທັງໝົດ 3522 ອົງ, ວັດບໍ່ມີພະສົງສາມະເນນ 25 ວັດ, ທຽບໃສ່ປີ 2015 ພະສົງ ແລະ ສາມະເນນເພີ່ມຂຶ້ນ 70 ອົງ. ຜູ້ເຊື່ອຖືສາສະໜາພຸດມີ 47,000 ກວ່າຄົນ, ຜູ້ເຊື່ອຖືສາສະໜາຜີ 29,000 ກວ່າຄົນ, ເພີ່ມຂຶ້ນ 1576 ຄົນ. ຊຸກຍູ້ການປະຕິສັງຂອນວັດໄດ້ສອງວັດ, ບ່ອນໄຫວ້ພະຂອງຜູ້ເຊື່ອຖືສາສະໜາຄຣິສຕຽນຫ້າບ່ອນ, ມີຜູ້ເຊື່ອຖື 1900 ກວ່າຄົນ. ເປີດກອງປະຊຸມປະຈຳປີຂອງສາສະໜາ ແລະ ເຖົ້າແກ່ແນວໂຮມໄດ້ຫ້າກຸ່ມ ແລະ ໜຶ່ງບ້ານໃຫຍ່ຄັງວຽງ, ມີຜູ້ເຂົ້າຮ່ວມທັງໝົດ 288 ຄົນ, ຍິງ 175 ຄົນ. ຝຶກອົບຮົມດຳລັດ 92/ນຍ ວ່າດ້ວຍການປົກປ້ອງ ແລະ ຄຸ້ມຄອງສາສະໜາ ໃຫ້ພໍ່ແມ່ປະຊາຊົນບັນດາເຜົ່າແຕ່ລະກຸ່ມບ້ານໄດ້ 13 ຄັ້ງ, ມີຜູ້ເຂົ້າຮ່ວມທັງໝົດ 444 ຄົນ, ຍິງ 244 ຄົນ. ເປີດກອງປະຊຸມວຽກງານສາສະໜາໄດ້ສອງຄັ້ງ, ມີຜູ້ເຂົ້າຮ່ວມ 40 ຄົນ, ຍິງຫ້າຄົນ. ສະຫະພັນແມ່ຍິງເມືອງແປກ ແຂວງຊຽງຂວາງ ໄດ້ຖືເອົາການສຶກສາອົບຮົມດ້ານການເມືອງແນວຄິດ ໃຫ້ແກ່ຄະນະສະຫະພັນແມ່ຍິງ ແລະ ເອື້ອຍນ້ອງແມ່ຍິງບັນດາເຜົ່າ ເວົ້າລວມເວົ້າສະເພາະຢູ່ຂັ້ນບ້ານ, ເຊິ່ງໄດ້ເຜີຍແຜ່ພາລະບົດບາດ, ໜ້າທີ່ຂອງສະຫະພັນແມ່ຍິງ, ກົດລະບຽບ, ກົດໝາຍວ່າດ້ວຍສະຫະພັນແມ່ຍິງລາວ, ມະຕິກອງປະຊຸມໃຫຍ່ຂອງສະຫະພັນແມ່ຍິງລາວຄັ້ງທີ 7 ໃຫ້ແກ່ສະຫະພັນແມ່ຍິງບ້ານ ແລະ ສະຫະພັນແມ່ຍິງໜ່ວຍຕ່າງໆ, ສະແດງອອກເອື້ອຍນ້ອງແມ່ຍິງບັນດາເຜົ່າ ໄດ້ເຂົ້າຮ່ວມຟັງປາຖະກະຖາວັນສ້າງຕັ້ງພັກປະຊາຊົນຄົບຮອບ 60 ປີ, ມູນເຊື້ອວັນທີ 2 ທັນວາ, ມູນເຊື້ອຂອງກອງທັບ, ມູນເຊື້ອວັນສຳຄັນຕ່າງໆ, ກົດໝາຍ, ກົດລະບຽບ ແລະ ເຂົ້າຮ່ວມເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 7 ຜູ້ແທນແມ່ຍິງລາວທົ່ວປະເທດ, ມະຕິ 10 ຂອງພັກ, ກອງປະຊຸມໄຂກວ້າງຄົບຄະນະບໍລິຫານງານພັກເມືອງຄັ້ງທີ 3 ສະໄໝທີ 8 ໄດ້ທັງໝົດ 79 ຄັ້ງ, ມີຜູ້ເຂົ້າຮ່ວມ 6000 ກວ່າເທື່ອຄົນ, ຍິງ 4000 ກວ່າເທື່ອຄົນ ແລະ ໄດ້ປັບປຸງອົງການຈັດຕັ້ງສະຫະພັນແມ່ຍິງຂັ້ນບ້ານໄດ້ 63 ບ້ານ 54 ໜ່ວຍ, ຂັ້ນໂຮງຮຽນໄດ້ຫ້າໜ່ວຍ ແລະ ສາມາດຂະຫຍາຍມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກແມ່ຍິງໄດ້ 925 ຄົນ ແລະ ສ້າງລາຍຮັບດ້ານຕ່າງໆ, ການເກັບເງິນສະຖິຕິສະມາຊິກແມ່ຍິງໃນທົ່ວເມືອງແປກ, ຄຸ້ມຄອງນຳໃຊ້ເງິນບໍລິຫານທີ່ທາງການເງິນເມືອງໄດ້ແບ່ງໃຫ້, ຮັບເງິນດອກເບ້ຍກອງທຶນທະນຸເຄາະ, ທຶນຫາລາຍໄດ້ໃນໂອກາດແມ່ຍິງສາກົນ, ລວມລາຍຮັບທັງໝົດ 44 ລ້ານກວ່າກີບ. ນອກຈາກນີ້, ສະຫະພັນແມ່ຍິງເມືອງແປກ ໃນຖານະທີ່ເປັນຕົວແທນ ໄດ້ນຳເອົາບັນດາກົດໝາຍຕ່າງໆໄປເຜີຍແຜ່ໃຫ້ສະຫະພັນແມ່ຍິງກຸ່ມ, ບ້ານ ແລະ ແມ່ຍິງບັນດາເຜົ່າ ເປັນຕົ້ນແມ່ນກົດໝາຍວ່າດ້ວຍການພັດທະນາ, ກົດໝາຍປົກປ້ອງແມ່ຍິງ, ກົດໝາຍວ່າດ້ວຍສະຫະພັນແມ່ຍິງລາວ, ລັດຖະທຳມະນູນ, ກົດໝາຍຄອບຄົວ, ກົດໝາຍບົດບາດຍິງຊາຍ, ເອກະສານອື່ນໆ. ພ້ອມນັ້ນຍັງໄດ້ຊຸກຍູ້ປຸກລະດົມເອື້ອຍນ້ອງແມ່ຍິງ ນຳພາເດັກນ້ອຍ ແລະ ແມ່ຍິງຖືພາໄປສັກຢາ, ຢອດຢາກັນພະຍາດນຳແພດ, ໄປຝາກທ້ອງເກີດລູກຢູ່ໂຮງໝໍ. ນອກນັ້ນຍັງໄດ້ເຜີຍແຜ່ແຜນພັດທະນາເສດຖະກິດສັງຄົມ 2015-2020 ທີ່ຄະນະພັກເມືອງແປກວາງອອກ ເພື່ອຊຸກຍູ້ຄະນະສະຫະພັນແມ່ຍິງທຸກຂັ້ນ. ເອື້ອຍນ້ອງແມ່ຍິງບັນດາເຜົ່າໃຫ້ເອົາໃຈໃສ່ຢ່າງຕັ້ງໜ້າເຂົ້າໃນການປູກຝັງ, ລ້ຽງສັດ, ຫັດຖະກຳຕ່ຳຫູກທໍໄໝ, ຫຍິບປັກຖັກແສ້ວ, ຜະລິດໃຫ້ກາຍເປັນສິນຄ້າ, ເຮັດການບໍລິການຮ້ານອາຫານ, ເຮືອນພັກ ແລະ ທຸລະກິດຕ່າງໆ ເພື່ອເຮັດໃຫ້ເອື້ອຍນ້ອງແມ່ຍິງສາມາດສ້າງລາຍຮັບເຂົ້າໃນຄອບຄົວກຸ້ມຕົນເອງ, ເພິ່ງຕົນເອງ, ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ຄະນະສະຫະພັນແມ່ຍິງແຕ່ລະຂັ້ນໄດ້ຖືສຳຄັນການຈັດຕັ້ງປະຕິບັດຂະບວນການ 3 ດີ ໂດຍຕິດພັນກັບຂະບວນການຮັກຊາດ ແລະ ພັດທະນາວຽກງານສາມສ້າງ, ຂະບວນການຕ່າງໆຂອງແຂວງ, ຂອງເມືອງ, ລົງເຜີຍແຜ່ເຊື່ອມຊຶມເນື້ອໃນຂໍ້ແຂ່ງຂັນ 3 ດີ ໃຫ້ແກ່ຄະນະສະຫະພັນແມ່ຍິງທຸກຂັ້ນ, ປຸກລະດົມແມ່ຍິງເຂົ້າຮ່ວມພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພ້ອມທັງເປັນເຈົ້າການປະກອບສ່ວນ ຊ່ວຍເຈົ້າໜ້າທີ່ເພື່ອຈຳກັດປາກົດການຫຍໍ້ທໍ້ໃນສັງຄົມ ເຊັ່ນ ຂີ້ລັກ, ການພະນັນ, ຄ້າຂາຍເຖື່ອນ, ໂສເພນີ. ແລະ ເອື້ອຍນ້ອງແມ່ຍິງເທດສະບານຍັງໄດ້ເຄື່ອນໄຫວກິລາ, ສິລະປະ, ວັນນະຄະດີ, ເປັນຂະບວນຟົດຟື້ນຮັບໃຊ້ງານບຸນຕ່າງໆ ເພື່ອປະກອບສ່ວນສ້າງຄວາມເບີກບານມ່ວນຊື່ນໃນວັນສຳຄັນຂອງພັກ, ລັດ ໄດ້ 15 ຄັ້ງ. ສ້າງຂະບວນການກິລາຮອບວຽນ, ເປຕັງຍິງ, ກິລາປິຕັງມິດຕະພາບ ເພື່ອສະເຫຼີມສະຫຼອງວັນແມ່ຍິງສາກົນທີ 8 ມີນາ ຄົບຮອບ 106 ປີ, ວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 8 ແລະ ສະມາຊິກສະພາຂັ້ນແຂວງ, ວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 61 ປີ. ສ່ວນທິດທາງແຜນການປີ 2017 ຂອງສະຫະພັນແມ່ຍິງເມືອງແປກ ຍັງໃຫ້ຮູ້ອີກວ່າ ຈະສືບຕໍ່ສຶກສາອົບຮົມດ້ານການເມືອງແນວຄິດ ໃຫ້ເອື້ອຍນ້ອງແມ່ຍິງບັນດາເຜົ່າ ເຊື່ອມຊຶມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ໃຫ້ກວ້າງຂວາງເລິກເຊິ່ງ, ຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນສາມດີ ຕິດພັນກັບຂະບວນການຮັກຊາດ ແລະ ພັດທະນາດຶງດູດໃຫ້ແມ່ຍິງເຂົ້າຮ່ວມຂະບວນການເພີ່ມທະວີຄວາມສາມັກຄີປອງດອງ, ເອົາໃຈໃສ່ກວດກາການເຄື່ອນໄຫວວຽກງານຂອງແມ່ຍິງບ້ານ, ໜ່ວຍ ໃນທົ່ວເມືອງແປກໃຫ້ເປັນປົກກະຕິ ແລະ ດຳລົງຊີວິດທີ່ປອດໃສຂາວສະອາດ, ຮັກສາມູນເຊື້ອວັດທະນະທຳ, ຄຸນລັກສະນະທີ່ດີຂອງແມ່ຍິງບັນດາເຜົ່າ, ສ້າງຄວາມເຂັ້ມແຂງ, ປົກປ້ອງສິດຜົນປະໂຫຍດຂອງແມ່ຍິງ, ເດັກນ້ອຍ ແລະ ສະເໝີພາບຍິງຊາຍນັບມື້ດີຂຶ້ນ. ເຈົ້າທ່ານຜູ້ຟັງ, ນັ້ນກໍແມ່ນຂ່າວການເຄື່ອນໄຫວຕ່າງໆ ຢູ່ພາຍໃນເມືອງແປກໃນໜຶ່ງອາທິດທີ່ຜ່ານມາ. ກ່ອນຈະໄປຮັບຟັງບົດ, ຈະໃຫ້ບັນດາທ່ານມາຮັບຟັງສຽງເພງຈັກໜຶ່ງສຽງເພງສາກ່ອນ. ຫຼົງຮັກປາກໃຈ ສາວແດນໃຕ້ ທ້ອງຖິ່ນປາກເຊ ເປັນຖິ່ນສວຍມີສະເໜ່ ມັກເຈົ້າເດ້ກາເຟແດນໃຕ້ ພົບແມ່ນົງຄານ ສາວຕາຫວານ ເຈົ້າງາມຈັບໃຈ ສາວກາເຟຖິ່ນແດນໃຕ້ ມັກເຈົ້າຫຼາຍແທ້ເດ້ນົງເຍົາ ອ້າຍໄດ້ຮູ້ເຈົ້າ ເມື່ອອ້າຍເຂົ້າເປັນເພື່ອນເຟສບຸກ ຫົວໃຈອ້າຍເຕັ້ນສະດຸດ ໜ້າເຟສບຸກເຈົ້າງາມເຫຼືອລົ້ນ ອ້າຍໄດ້ຖາມຂ່າວ ແຊັດກັບເຈົ້າມາຕັ້ງແຕ່ດົນ ຢາກເຫັນນ້ອງເປັນຕົວຕົນ ດົນປານໃດຊິເຫັນນ້ອງນາງ ເຈົ້າແຊັດກັບອ້າຍ ຄຳບັນຍາຍບໍ່ທຳມະດາ ໃຈສາວເຊຜູ້ງາມແທ້ນາ ພ້ອມທັງວາຈາຫວານຊື່ນອິ່ນອ້ອຍ ສາວຖິ່ນແດນໃຕ້ ເຈົ້າຢ່າເຮັດໃຫ້ອ້າຍນີ້ຄອຍ ດຽວຄົນອື່ນເຂົາຊິຈອບລອຍ ຄວາມຮັກຂອງຂ້ອຍຢ້ານຊິຜິດຫວັງ ຫຼົງຮັກປາກໃຈ ປາກເຊແດນໃຕ້ ນິດໄສກໍງາມ ບໍ່ວ່າຢູ່ໝ່ອງໃດກໍຕາມ ປາກເຊນັ້ນງາມທົ່ວແຄວ້ນແດນໃຕ້ ຢາກໄປຢ້ຽມເຢືອນ ຢາກໄປຮອດເຮືອນແມ່ຂວັນໃຈ ສາວປາກເຊນ້ອງຢູ່ຈັ່ງໃດ ບໍ່ດົນຊິໄປສູ່ຂໍນ້ອງນາງ. ເຈົ້າແຊັດກັບອ້າຍ ຄຳບັນຍາຍບໍ່ທຳມະດາ ໃຈສາວເຊຜູ້ງາມແທ້ນາ ພ້ອມທັງວາຈາຫວານຊື່ນອິ່ນອ້ອຍ ສາວຖິ່ນແດນໃຕ້ ເຈົ້າຢ່າເຮັດໃຫ້ອ້າຍນີ້ຄອຍ ດຽວຄົນອື່ນເຂົາຊິຈອບລອຍ ຄວາມຮັກຂອງຂ້ອຍຢ້ານຊິຜິດຫວັງ ຫຼົງຮັກປາກໃຈ ປາກເຊແດນໃຕ້ ນິດໄສກໍງາມ ບໍ່ວ່າຢູ່ໝ່ອງໃດກໍຕາມ ປາກເຊນັ້ນງາມທົ່ວແຄວ້ນແດນໃຕ້ ຢາກໄປຢ້ຽມເຢືອນ ຢາກໄປຮອດເຮືອນແມ່ຂວັນໃຈ ສາວປາກເຊນ້ອງຢູ່ຈັ່ງໃດ ບໍ່ດົນຊິໄປສູ່ຂໍນ້ອງນາງ. ເຈົ້າທ່ານຜູ້ຟັງ, ນັ້ນກໍແມ່ນສຽງເພງມ່ວນໆຈາກທາງລາຍການຂອງພວກເຮົາ. ຕໍ່ໄປເຊີນທ່ານຮັບຟັງບົດ. ມື້ນີ້ວັນທີ 20 ມັງກອນ 2017 ທົ່ວພັກ, ທົ່ວກອງທັບ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວບັນດາເຜົ່າ ມີຄວາມເອກອ້າງທະນົງໃຈ ແລະ ປີຕິຊົມຊື່ນເປັນຢ່າງຍິ່ງ ທີ່ໄດ້ພ້ອມກັນສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວ ທີ່ໄດ້ໝູນວຽນມາບັນຈົບຄົບຮອບ 68 ປີພໍດີ. ກ່ອນໜ້ານີ້ 68 ປີ, ປະທານໄກສອນ ພົມວິຫານ, ຜູ້ນຳທີ່ເຄົາລົບຮັກຂອງພວກເຮົາ, ໄດ້ນຳພາສ້າງຕັ້ງກອງລາຊະວົງ ກອງທັບລາວອິດສະຫຼະ ຂຶ້ນໃນວັນທີ 20 ມັງກອນ 1949 ຢູ່ເຂດທີ່ໝັ້ນຕາແສງລາວຮຸ່ງ ເມືອງຊຽງຄໍ້ ແຂວງຫົວພັນ. ນັ້ນແມ່ນມື້ແຫ່ງການກຳເນີດຂຶ້ນຂອງກອງທັບປົດປ່ອຍປະຊາຊົນລາວ, ກໍຄືກອງທັບປະຊາຊົນລາວໃນປັດຈຸບັນ. ນັ້ນແມ່ນເຫດການສຳຄັນໃນປະຫວັດສາດຍຸກໃໝ່ຂອງຊາດລາວເຮົາ, ຍຸກແຫ່ງການຕໍ່ສູ້ເພື່ອກອບກູ້ເອົາຄວາມເປັນເອກະລາດມາໃຫ້ແກ່ປະເທດຊາດ ແລະ ອິດສະຫຼະພາບມາໃຫ້ປະຊາຊົນເຮົາ. ການສ້າງຕັ້ງກອງທັບປະຊາຊົນລາວອິດສະຫຼະ ດ້ວຍການເຕົ້າໂຮມເອົາບັນດາກອງປະກອບອາວຸດທີ່ໄດ້ສ້າງຕັ້ງ ການສ້າງຕັ້ງກອງທັບປະຊາຊົນລາວອິດສະຫຼະ ດ້ວຍການເຕົ້າໂຮມເອົາບັນດາກອງປະກອບອາວຸດທີ່ໄດ້ສ້າງຕັ້ງ. ເນື່ອງໃນໂອກາດກະກຽມສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 68 ປີ, ທ່ານພົນຕີ ສຸວອນ ເລືອງບຸນມີ, ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ພ້ອມດ້ວຍຄະນະ ໄດ້ນຳເອົາກະຕ່າດອກໄມ້ ແລະ ຂອງຂວັນ ເຂົ້າອວຍພອນທ່ານ ບຸນຍັງ ວໍລະຈິດ, ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ທີ່ຫ້ອງຮັບແຂກສຳນັກງານສູນກາງພັກ ເມື່ອວັນທີ 18 ມັງກອນຜ່ານມາ. ໂອກາດນີ້ ທ່ານ ບຸນຍັງ ວໍລະຈິດ ໄດ້ສະແດງຄວາມຂອບໃຈ ພ້ອມທັງໄດ້ຝາກຄວາມເປັນຫ່ວງເປັນໃຍ ແລະ ຄຳຢ້ຽມຢາມຖາມຂ່າວເຖິງບັນດາສະຫາຍ, ນາຍ ແລະ ພົນທະຫານໃນທົ່ວກອງທັບ, ພ້ອມກັນຈັດຕັ້ງສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 68 ປີ ໃຫ້ມີຄວາມໝາຍໜັກແໜ້ນ, ມີຄວາມສະຫງົບ ແລະ ປອດໄພຮອບດ້ານ ແລະ ກຳນົດເອົາວັນສຳຄັນດັ່ງກ່າວເປັນການແຂ່ງຂັນກັນສ້າງຜົນງານປັບປຸງກົມກອງ, ສ້າງກອງທັບໃຫ້ເປັນກອງທັບປະຕິວັດທີ່ມີແບບແຜນ ແລະ ທັນສະໄໝ, ເປັນຫຼັກແຫຼ່ງໃນການປະຕິບັດສອງໜ້າທີ່ຍຸດທະສາດຂອງພັກ, ເຮັດສຳເລັດໜ້າທີ່ທີ່ພັກ ແລະ ປະຊາຊົນມອບໝາຍໃຫ້, ຮັບປະກັນໃຫ້ປະເທດຊາດມີຄວາມສະຫງົບ ແລະ ມີສະຖຽນລະພາບທາງດ້ານການເມືອງ, ເອື້ອອຳນວຍໃຫ້ແກ່ການພັດທະນາເສດຖະກິດ, ສັງຄົມຂອງຊາດ ໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ, ປະຊາຊົນບັນດາເຜົ່າຢູ່ທ່າງທຳມາຫາກິນ ແລະ ພັດທະນາຊີວິດການເປັນຢູ່ຂອງເຂົາເຈົ້າໃຫ້ນັບມື້ມີຄວາມຈະເລີນຮຸ່ງເຮືອງ ແລະ ໝັ້ນຄົງຕະຫຼອດໄປ. ສະເພາະວັນທີ 19 ມັງກອນນີ້, ທ່ານພົນໂທ ຈັນສະໝອນ ຈັນຍາລາດ, ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ພ້ອມດ້ວຍຄະນະ ກໍໄດ້ນຳເອົາກະຕ່າດອກໄມ້ ແລະ ຂອງຂວັນ ເຂົ້າອວຍພອນທ່ານພົນໂທ ຈູມມາລີ ໄຊຍະສອນ, ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ອະດີດປະທານປະເທດ, ຢູ່ທີ່ເຮືອນພັກຂອງເພິ່ນເອງ, ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 68 ປີເຊັ່ນດຽວກັນ. ທ່ານຜູ້ຟັງທີ່ຮັກແພງ, ທີ່ທ່ານໄດ້ຮັບຟັງຜ່ານມານັ້ນກໍແມ່ນຂ່າວການເຄື່ອນໄຫວຢູ່ພາຍໃນເມືອງແປກ ແລະ ບົດ. ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທີ່ທ່ານໃຫ້ກຽດຕິດຕາມລາຍການເມືອງແປກວັນນີ້ ແຕ່ຕົ້ນຕະຫຼອດປາຍ. ຂໍອວຍພອນໄຊໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ, ພ້ອມດ້ວຍໜ້າທີ່ວຽກງານ, ສຸກໃດທີ່ປະເສີດ, ພອນໃດທີ່ເລີດລ້ຳ, ຈົ່ງເກີດແກ່ທ່ານຜູ້ຟັງທຸກໆທ່ານ. ຜູ້ຄວບຄຸມສຽງ ແລະ ຜູ້ດຳເນີນລາຍການ, ນຸດທະສອນ ໄຊປັນຍາ, ຂໍລາທ່ານຜູ້ຟັງໄປກ່ອນ. ພົບກັນໃໝ່ໃນວັນອັງຄານໜ້າ. ສະບາຍດີ.